ສະບາຍດີທຸກຄົນ, ມື້ນີ້ພວກເຮົາຊິມາເບິ່ງກ່ຽວກັບຍອດເພັດປະກອບຫຸ່ນຍົນໄດໂນເສົາເນາະ. ລາຍລະອຽດເຮົາມາເບິ່ງຂັ້ນຕອນໃນການປະກອບເລີຍເນາະ. ຂັ້ນຕອນທີໜຶ່ງ ເຮົາຈະປະກອບແນວໃດນີ້? ຂັ້ນຕອນທີໜຶ່ງ ສອງ ສາມ ສີ່ ຫ້າ ຫົກ ນະ. ອັນນີ້ແຫຼະ ເຮົາມາເບິ່ງຮູບພາບເນາະ. ນີ້ ມ້າງອອກເປັນຊິ້ນໆເນາະ. ແລ້ວເລີ່ມປະກອບເນາະ ຢູ່ໃນນີ້. ອັນນີ້ກໍແມ່ນນ້ອງຂອງເພິ່ນເນາະ. ເລີ່ມ. ໂອເຄ ມັນຕ້ອງໃສ່ອັນນີ້. ຫຼັງຈາກນັ້ນ ອໍ ເຮັດຖືກແລ້ວ ບໍ່ຮູ້. ງັບເປັນຫົວ. ນີ້ໄດ້ຫົວແລ້ວ. ຫຼັງຈາກນັ້ນກໍເອົາໂຕມັນມາ ກໍມາຊຸບໃສ່ຫົວມັນ. ນີ້ ມັນກໍຊິເປັນແບບນີ້. ຫຼັງຈາກນັ້ນ ຂາ ນີ້ ຂາຂອງມັນນີ້ ນີ້ ແລ້ວກໍໃສ່ ຊິມີຮູໃຫ້ຊຸບໃສ່ ຕຶບ ນີ້ ມັນກໍຍ່າງໄດ້ ຫັນໜ້າໄດ້. ຫຼັງຈາກນັ້ນ ຫາຕີນອີກຂ້າງໜຶ່ງມານະ ມາໃສ່ໃນນີ້ ຊຶບ ມັນກໍຊິໄດ້ເປັນໄດໂນເສົາເປັນແບບນີ້ ສາມາດແລ່ນໄດ້. ຫຼັງຈາກນັ້ນຂາດປາກມັນ ເຮົາກໍທຳການໃສ່ກັນເດີ ແປັບໜຶ່ງ ບີບຂ້າງ ບີບໄດ້ໄໝ? ຊຶບ ຈາກນັ້ນກໍໃສ່ປາກມັນແລ້ວ ແລ້ວມັນກໍສາມາດປິດເປີດໄດ້ ແບບນີ້. ຫຼັງຈາກນັ້ນຂາດແຂນ ແຂນມັນຢູ່ນີ້ ເຮົາກໍໃສ່ເຂົ້າໄປໃນຮູຄືເກົ່າ ຕຶບ ອີກຂ້າງໜຶ່ງ ຮູຢູ່ນີ້ ເຮົາໃສ່ ຕຶບ ໂອເຄ. ຫຼັງຈາກນັ້ນກໍໄດ້ໄດໂນເສົາທີ່ສົມບູນແລ້ວ. ຫຼັງຈາກນັ້ນເຮົາຊິມາເຮັດພື້ນຮອງຂອງມັນ ໄປ ເຮົາຕ້ອງເບິ່ງແບບກ່ອນ. ແບບຂອງມັນຢູ່ນີ້ເນາະ. ອັນແລກເຮົາກໍຕ້ອງເອົາຕົວນີ້ເນາະ ມາໄວ້ຕົງນີ້ ຊຶບ. ຫຼັງຈາກນັ້ນກໍເອົາຕົວຕົງນີ້ເນາະ ເອົາມາໃສ່. ທຸກຄົນຕ້ອງເບິ່ງແບບເດີ. ໃສ່ຕົງນີ້ ແປັບໆໆ ໂອເຄ ໃສ່ລະ. ໃສ່ແບບນີ້ເນາະ. ຫຼັງຈາກນັ້ນກໍອີກອັນໜຶ່ງ ອັນນີ້ເນາະ ກໍຕ້ອງໃສ່ແຕ່ວ່ານະ ແມ່ນລະ ເອີ ບໍ່ແມ່ນ ດຽວແກະກ່ອນ ມັນຍາກ. ໂອເຄ ໃສ່ແບບນີ້ເນາະ. ຫຼັງຈາກນັ້ນກໍຕົວນີ້ມາໃສ່ແບບນີ້. ຕອນອາດຈະຫຍຸ້ງຍາກນິດໜຶ່ງ. ຫຼັງຈາກນັ້ນ ເຮົານຳເອົາອັນນີ້ມາໃສ່ແບບນີ້ ໃສ່ໄປເລີຍ ຕຶບ ເລີ່ມເປັນຮູບເປັນຮ່າງແລ້ວ. ຫຼັງຈາກນັ້ນເອົາມາໃສ່ນີ້ ໃສ່ຄ່ອນຂ້າງຍາກ ຕຶບ. ຫຼັງຈາກນັ້ນເປັນຕົ້ນໄມ້ເນາະ ເຮົາກໍແບບນີ້ ໂອເຄ ເຮົາກໍໄດ້ເປັນດອກໄມ້ແລ້ວເນາະ ເປັນຮູບຮ່າງຂອງມັນ. ເຊິ່ງຕົວນີ້ມັນສາມາດເຮັດເປັນແບບນີ້ໄດ້. ໂອເຄ ຄລິບນີ້ກໍມີແຕ່ສ່ຳນີ້ແຫຼະ. ບາຍບາຍທຸກຄົນ.